ຄືຈົບກັນໄປດ້ວຍດີເນາະ ພີ່ນ້ອງເນາະ. ສຳລັບເລື່ອງລາວນີ້ ຜູ້ໃດທີ່ຕິດຕາມມາຕະຫຼອດ ກໍຂອບມຸກຂອບໃຈເດີ FC ເບິດທຸກຜູ້ທຸກຄົນທີ່ເປັນກຳລັງແຮງໃຈ ແລະ ກໍໃຫ້ການຕິດຕາມຮັບຊົມເນາະ ຈົນບໍ່ໄດ້ຫຼັບໄດ້ນອນ ກໍຂອບມຸກຂອບໃຈເດີ ພີ່ນ້ອງເດີ. ແທ້ໄດ໋ ບໍ່ໄດ້ນອນເລີຍ ແມ່ນ ແມ່ນຢູ່ ນັ່ງກິນເຂົ້າຢູ່ເຮືອນຍັງ ບໍ່ແມ່ນມາຫາ ບໍ່ແມ່ນວ່າຫຼິ້ນໄດ໋ ຄືເພິ່ນບໍ່ໄດ້ນອນອີ່ຫຼີ ເພິ່ນຕິດຕາມນະ. ເຮົາກະອີ່ຕົນເພິ່ນຢູ່ ແຕ່ເຮັດແນວໃດເຮົາກະເນາະ ມັນເກີດຂຶ້ນໂດຍທີ່ເຮົາບໍ່ໄດ້ຢາກໃຫ້ມັນເປັນຫັ້ນນະ ເຮົາກະພະຍາຍາມແກ້ໃຫ້ມັນ ທີ່ຈິງນະ ນ້ອງແຕ່ວ່າຊິມາວັນທີ 20 ນີ້ນະ 20 ມາກ່ອນ ແຕ່ວ່າຕຽມບົດບໍ່ໄດ້ແລ້ວ ມັນມາຮອດພຸ້ນແລ້ວ ມັນກະຢາກໃຫ້ມັນລົງຮອຍຫັ້ນນະ ມັນແລ້ວຊະເນາະ ແມ່ນ ໃຫ້ມັນແລ້ວຊະ ນີ້ແຫຼະ ມັນກະເລີຍໄປບຸກໄປເອງເລີຍ. ຂ້ອຍເຫັນຜູ້ນີ້ແຫຼະມື້ນະ ຍ່າງ ເຊົາໆ ຫຳເຊົາ ໃສ່ຊຸດນີ້ເລີຍ ຊຸດນີ້ຈັກຊິເນາະ ໂອ້ຍ ຊ່າງເຂົ້າໄປແທ້ແນວວ່າເນາະ ເອົາເລີຍ ຢ້ານເນາະ ເກີດບໍ່ໃຫ້. ຢາກຝາກພໍ່ແມ່ພີ່ນ້ອງເນາະ ກະຖືວ່າເລື່ອງນີ້ກະຈົບໄປດ້ວຍດີແລ້ວພີ່ນ້ອງ. ສຳລັບຜູ້ທີ່ຕິດຕາມ ກໍຍອມຮັບວ່າເລື່ອນໄປທັງ ຊ່ອງທາງໃດກໍມີແຕ່ທາງ ວາດໂທ້ ມາແຮງອີ່ຫຼີ ບ່າວຕຽງກໍບໍ່ຄິດວ່າມັນຊິປານນັ້ນດອກ ແຕ່ ແລ້ວກໍບໍ່ຄິດອີກວ່າມັນຊິເກີດຂຶ້ນແບບນັ້ນຫັ້ນນະ ເພາະເຮົາມາກໍມາຄຸຍດີໆເນາະ. ແຕ່ວ່າມາກັນໃນນຳມື້ນັ້ນກໍບໍ່ຮູ້ວ່າເປັນຫຍັງເດ້ພີ່ນ້ອງ ບ່າວຕຽງກໍບໍ່ຮູ້ວ່າເປັນຫຍັງ ມາກັບນ້ອງເພິ່ນອາລົມເສຍເບິດສອງຄົນແຫຼະ ຟຸດຟັດຟຸດຟັດຢູ່ ກໍບໍ່ຮູ້ວ່າເປັນຫຍັງຫັ້ນນະ. ກໍອາດຊິມີຄົນເຄຍແຕ່ກ່ອນໜ້ານັ້ນແລ້ວເນາະ ມັນຈຶ່ງເປັນແຜກັນນະ. ບັດນີ້ເຮົາກໍບໍ່ຮູ້ວ່າມັນເປັນຫຍັງແລ້ວນະ ເຮົາຖາມດີໆນີ້ ເບິ່ງຄລິບຕົ້ນເລື່ອງ ເຮົາກໍເວົ້າກັນດີໆ ແຕ່ວ່າມັນກໍບໍ່ຊົນຫັ້ນນະ. ເຈົ້າມາຖືກຊ່ວງລາວຫິວເຂົ້າຈັກເນາະ. ຈັກແລ້ວ ເພາະວ່ານີ້ລາວຫິວເຂົ້າເນາະ ຄືກັນແລ້ວເນາະ ຊິເອົາຫິວເຂົ້າແລ້ວຊິເອົາມາຕີມືມັນໄດ້ຕິ. ແຕ່ກໍບໍ່ເປັນຫຍັງ ອັນນີ້ກໍເປັນເບື້ອງຫຼັງແລ້ວພີ່ນ້ອງເອີຍເນາະ ທາງງານຢູທູບເບີອ້າຍເພິ່ນພີ່ນ້ອງເອີຍເນາະ ໂອ້ ແຕ່ວ່າ ເປັນເບື້ອງຫຼັງສຳພາດ ຂໍໂທດດ້ວຍຄວາມຈິງໃຈ ຍ່າງມາແບບເວົ້າເນາະ ກັບບ່າວຕຽງຈາກໃຈເລີຍວ່າ ອ້າຍ ເຮົາຂໍໂທດເດີ ມື້ນັ້ນເຮົາອາລົມຮ້ອນອີ່ຫຼີ ສ່ຳນີ້ບ່າວຕຽງກໍດີໃຈໄດ໋ ແຕ່ວ່າຍົກຂັນຫ້າມາແລ້ວໃຈຍັງ ຍັງບໍ່ທົ່ງທ່ຽງເນາະ ນຶກນະ ບໍ່ໄດ້ ບັງຄັບໃຫ້ກັນເຮັດຊື່ໆ ແມ່ນ ບໍ່ມີຜົນນັ້ນເນາະ ສະບາຍໃຈຄືເກົ່າ. ແຕ່ວ່າກໍຢ່າດອກ ແລ້ວ ແລ້ວກໍແລ້ວກັນໄປເນາະ ມີແຕ່ເຮົາກໍຊິມາແຈ້ງ FC ຜູ້ທີ່ເພິ່ນຕິດຕາມມາຕະຫຼອດແຫຼະ ຕັ້ງແຕ່ພຸ້ນ ຫຼາຍມື້ ຕັ້ງແຕ່ເດືອນກ່ອນ ຂ້າມມາເດືອນນີ້ແຫຼະເນາະ ຕາມມາຕະຫຼອດ ຄືເລື່ອງລາວມັນກໍຈົບແລ້ວພີ່ນ້ອງເນາະ ກໍບໍ່ມີຫຍັງແລ້ວ ມີແຕ່ວ່າໃຫ້ນ້ອງແຕ່ເພິ່ນກໍຊິໄປຢູ່ຫາເຮັດວຽກເຮັດງານທາງອື່ນ ຫຼືບໍ່ກໍແລ້ວແຕ່ ມາຢູ່ນຳນ້ອງກໍແລ້ວແຕ່ ເພາະມີສິດ ສີ່ຄົນເດ້ ນ້ອງແຕ ນ້ອງຕຸກ ນ້ອງມິກ ນ້ອງຕິກ ນ້ອງຕິກ ນ້ອງມິກ. ເວົ້າງ່າຍໆນີ້ ອັນຄອບຄົວຂອງນ້ອງແຕເພິ່ນນີ້ມີສິດເບິດທຸກຄົນເລີຍ ມີສິດເບິດທຸກຄົນ. ເວົ້າງ່າຍນີ້ ດິນກັບເຮືອນນີ້ເປັນມູນນະເນາະ ເປັນມູນ ໃຜຊິມາ ແມ່ນ ພັກມາຊົນມາເຊົາໄດ້ເບິດເນາະ ໄດ້ເບິດ. ແຕ່ວ່າຜູ້ໃດຜູ້ໜຶ່ງຊິຂາຍກໍບໍ່ໄດ້ອີກເດ້ ບໍ່ໄດ້ ບໍ່ໄດ້ ເພິ່ນກໍຢ້ຳແບບນັ້ນລະ ໃຫ້ເປັນມູນມໍລະດົກຕົກທອດນະ ບໍ່ໃຫ້ຄ້ຳ ບໍ່ໃຫ້ຂາຍ ບໍ່ໃຫ້ອີ່ຫຍັງທຸກກໍລະນີ ຢູ່ເຊັ່ນຊົ່ວເຊັ່ນເນາະ ແມ່ນ ຊົ່ວລຸ້ນ ຄືສົມມຸດວ່າໝໍນີ້ ເວົ້າງ່າຍ ໝໍນີ້ໄດ້ລູກໄດ້ເຕົ້າມາ ໝໍນີ້ເຖົ້າ ໝໍນີ້ຕາຍນະ ເວົ້າຕົງໆເລີຍແຫຼະ ແລ້ວກໍລູກເຕົ້າມາໃຊ້ຕໍ່ໄປອີກ ປະມານນັ້ນແຫຼະ ຄືມູນມັງເຮົາແຫຼະ ໃຫ້ເພິ່ນຂຽນໃສ່ໃນບົດບັນທຶກນັ້ນໄວ້ຮຽບຮ້ອຍແລ້ວ ກໍຄືຈົບກັນໄປດ້ວຍດີເນາະ ພີ່ນ້ອງເນາະ. ສຳລັບເລື່ອງລາວນີ້ ຜູ້ໃດທີ່ຕິດຕາມມາຕະຫຼອດ ກໍຂອບມຸກຂອບໃຈເດີ FC ເບິດທຸກຜູ້ທຸກຄົນທີ່ເປັນກຳລັງແຮງໃຈ ແລະ ກໍໃຫ້ການຕິດຕາມຮັບຊົມເນາະ ຈົນບໍ່ໄດ້ຫຼັບໄດ້ນອນ ກໍຂອບມຸກຂອບໃຈເດີ ພີ່ນ້ອງເດີ. ແທ້ໄດ໋ ບໍ່ໄດ້ນອນເລີຍ ແມ່ນ ແມ່ນຢູ່ ນັ່ງກິນເຂົ້າຢູ່ເຮືອນຍັງ ບໍ່ແມ່ນມາຫາ ບໍ່ແມ່ນວ່າຫຼິ້ນໄດ໋ ຄືເພິ່ນບໍ່ໄດ້ນອນອີ່ຫຼີ ເພິ່ນຕິດຕາມນະ. ເຮົາກໍອີ່ຕົນເພິ່ນຢູ່ ແຕ່ເຮັດແນວໃດເຮົາກໍເນາະ ມັນເກີດຂຶ້ນໂດຍທີ່ເຮົາບໍ່ໄດ້ຢາກໃຫ້ມັນເປັນຫັ້ນນະ ເຮົາກໍພະຍາຍາມແກ້ໃຫ້ມັນ ທີ່ຈິງນະ ນ້ອງແຕ່ວ່າຊິມາວັນທີ 20 ນີ້ນະ 20 ມາກ່ອນ ແຕ່ວ່າຕຽມບົດບໍ່ໄດ້ແລ້ວ ມັນມາຮອດພຸ້ນແລ້ວ ມັນກໍຢາກໃຫ້ມັນລົງຮອຍຫັ້ນນະ ມັນແລ້ວຊະເນາະ ແມ່ນ ໃຫ້ມັນແລ້ວຊະ ນີ້ແຫຼະ ມັນກໍເລີຍໄປບຸກໄປເອງເລີຍ. ຂ້ອຍເຫັນຜູ້ນີ້ແຫຼະມື້ນະ ຍ່າງ ເຊົາໆ ຫຳເຊົາ ໃສ່ຊຸດນີ້ເລີຍ ຊຸດນີ້ຈັກຊິເນາະ ໂອ້ຍ ຊ່າງເຂົ້າໄປແທ້ແນວວ່າເນາະ ເອົາລະຢ້ານເນາະ ງືດ ບໍ່ ຄິດບໍ່ອອກ ບໍ່ເຂົ້າໄດ້ເດ້ ກະມັງລະ ກະມັງເລີຍ. ມື້ນັ້ນກໍຄືອັນນັ້ນອອກແລ້ວວ່າ ຄືຊິບໍ່ເຂົ້າເຈົ້າຂອງວ່າ ເລີຍກ້າເຂົ້າບາດນີ້ ແມ່ນ ກໍເລີຍກ້າເຂົ້າ. ມີຫຍັງກັບເຮົາດອກຕິ ບໍ່ມີຫຍັງກັບເຮົາດອກ. ໂອເຄ ໃສ່ເດີ ໂດຍ ໂອເຄເດີພີ່ນ້ອງເດີ ຂອບໃຈຢູ່ດີມີແຮງເບິດທຸກຜູ້ທຸກຄົນເນາະ ສະບາຍດີເດີພີ່ນ້ອງເດີ ຕິດຕໍ່ກັນ ດຽວລາຍລະອຽດເຮົາຊິມາເວົ້າກັນທາງໜ້າ ແຕ່ວ່ານີ້ກໍໃຫ້ມັນ ສະຫຼຸບອີກເທື່ອເນາະ ສະຫຼຸບຕົວນີ້ໄປກ່ອນພີ່ນ້ອງເອີຍເນາະ ນັ່ງເວົ້າຢູ່ເຮືອນຢູ່ຊານພຸ້ນແຫຼະ ໂດຍ ສະຫຼຸບນັ້ນໃຫ້ຊ່ອງວ່າຈັນທັງ ສະຫຼຸບຊ່ອງຂ້ອຍເດ້ ນັ້ນແຫຼະ ດຽວຊິສະຫຼຸບໃຫ້ເຈົ້າ ດຽວຊິສະຫຼຸບໃຫ້ເຈົ້າ. ຜູ້ໜຶ່ງ ຜູ້ໜຶ່ງເນາະ ອອກມາ ບໍ່ ບາງບ້ານເພິ່ນວ່າ ໄປແຍກຍ້າຍ. ເອີ ແມ່ນດີເນາະ ທາງອ້າຍເພິ່ນມາສອງຄົນນີ້ແມ່ນເນາະ ເພິ່ນກຳລັງຊິແຍກຍ້າຍກັນເນາະ ແມ່ນ ໆໆ ມາສະບາຍດີ ໂອ້ຍ ມາທັນເດັກ ຄືມາກໍເປັນລ້າງຖ້ວຍນະເນາະ. ເອີ ສະຫຼຸບຊ່ອງເຮົາເດ້ ເພາະວ່າມັນດຽວສະຫຼຸບເລື້ອຍ ສະຫຼຸບເລື່ອງ ເອົ້າ ມັນຍັງບໍ່ສະຫຼຸບ ບໍ່ຈົບຈັກເທື່ອວ່ານະ. ໂດຍ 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 ນີ້ຢູ່ ເອົາ ດຽວມາຕໍ່ພີ່ ພີ່ນ້ອງເອີຍ ບາດນີ້ກະ ໂດຍ ເອົາຖາມເລີຍ ເອົາສະຫຼຸບ ອັນ ມີຫຍັງເຫດການມື້ນີ້ເພິ່ນມາແກ້ໄຂນີ້ ໜຶ່ງ ຄືເພິ່ນ ນ້ອງໆເພິ່ນເຮັດຫຍັງແດ່ມື້ນີ້ເນາະ? ນ້ອງໆນີ້ບໍ່? ບໍ່ ນ້ອງໆທາງຝ່າຍຜູ້ເພິ່ນຫຶງຫັງໃສ່ເຈົ້າຫັ້ນແຫຼະ ຫຶງຫັງໃສ່ເຈົ້ານະ. ປະເດັນທີໜຶ່ງກໍຫຼັກໆເພິ່ນກໍມາຂໍຂະມາລາໂທດ ເພິ່ນມາແຕ່ງຂັນຫ້າມາກໍຂໍໂທດທີ່ວ່າຍອມຮັບຜິດຮັບແມ່ນທຸກຢ່າງນະ ເອົາຜູ້ເຖົ້າຜູ້ເຖິງການ ແລ້ວ ໃນຕົວນັ້ນ ແລ້ວກໍເລື່ອງປະເດັນທີສອງກໍຄືເຮົາມາໄກ່ເກ່ຍແຫຼະ ຜູ້ໃຫຍ່ເພິ່ນວ່າຈັ່ງໃດກໍບໍ່ໃຫ້ແລ້ວ ສຳລັບດິນຕອນນັ້ນ ເຮືອນຕອນນັ້ນ ບໍ່ໃຫ້ຄອບຄົວນັ້ນ ຊຶ່ງມັນຮັບບໍ່ໄດ້ນະ. ກໍມີແຕ່ວ່າຍົກໃຫ້ຄອບຄົວນີ້ ແລ້ວມາຖາມມາຄຸຍກັບເພິ່ນວ່າເພິ່ນຊິຍິນຍອມບໍ່ ແລ້ວມື້ນີ້ເພິ່ນກໍຍິນຍອມໂດຍດີ ທາງອັນພວກນ້ອງໆຝ່າຍຊາຍເພິ່ນຍິນຍອມເບິດ ແມ່ນ ຍິນຍອມ ໃຫ້ເພິ່ນເຊັນໃຫ້ ໃຫ້ເປັນຕົກເປັນນີ້ ຝ່າຍນີ້ເປັນຂອງ ຢູ່ໜ້າບ້ານພຸ້ນ ແຕ່ຄາວອັນເຈົ້າມາເຮືອນອັນໄອ້ຫຍັງ ໄອ້ຊ່າງເອເພິ່ນ ໄອ້ເອນີ້ ຍັງຢູ່ຢູ່ເນາະ ຍັງຢູ່ ຢູ່ ຊ່ວງນັ້ນຢູ່ ຈະເຂົ້າມາຫັ້ນນະ ປະມານປີນີ້ ປີປາຍນີ້ແຫຼະ. ແຕ່ບໍ່ຕຽງກໍກ່ອນຫັ້ນຢູ່ ກ່ອນເພິ່ນຊິຜິດກັບລູກກັບຜົວອີກ ກໍຕຽງເຂົ້າມາ ຝົນຕົກພຸ້ນນະ ມາກັບນ້ອງມີງເນາະ ລ່າສຸດກໍເຫັນແຕ່ຕອນນັ້ນແຫຼະ ແຕ່ຫຼາຍເດືອນຢູ່ 8 9 ເດືອນແລ້ວໄປຈັກ. ຂ້ອຍເຂົ້າມາລ່າສຸດຕັ້ງແຕ່ນ້ອງຕຸກບໍ່ ທີ່ນ້ອງທອງຕອນນີ້ນະ. ແມ່ນ ແມ່ນ ເຮົາກຳລັງມີຜູ້ບ່າວອ້າຍວ່າ ດຽວພຸ້ນແຫຼະ ເລີຍມາເລີຍ. ລ່າສຸດຂ້ອຍມານັ້ນ ພໍ່ອັນ ລາວທ້ອງ ລາວວ່າ ອ້າຍຂ້ອຍທ້ອງແລ້ວລາວ. ເອີ ຕໍ່ແຕ່ຂ້ອຍມາຫາຢູ່ທີ່ນັ້ນ ອັນ ແຕ່ບັດຕອນຂ້ອຍມາແລກໆກ່ອນຫັ້ນເດ້ ສີ່ຫ້າມື້ຫັ້ນ ລາວວ່າລາວກິນຫຼາຍ. ເບິ່ງດັງນະພີ່ນ້ອງເດີເນາະ. ອ້າວ ບັດເຫັນແຕ່ຄລິບ ສຳພາດຖາມໄຖ່ພີ່ນ້ອງເນາະ ວ່າທ້ອງ ວ່າອັນນີ້ໄດ້ໄປມື້ສີ່ຫ້າມື້ ວ່າກິນຫຼາຍ ຖາມໄຖ່ຢູ່ພີ່ນ້ອງເນາະ. ໄປມື້ນີ້ເພິ່ນວ່າທ້ອງແຫຼະ. ກໍສະຫຼຸບກັນໄດ້ຮຽບຮ້ອຍເນາະ ດູແລ້ວກໍເປັນສະມາຊິກຂອງທັງສີ່ຄົນເລີຍເນາະ ນ້ອງມິກ ນ້ອງຕິກ ນ້ອງຕຸກ. ໄປເນາະ ເຮົາກະຊິໄດ້ໃຫ້ເພິ່ນສຳພາດຖາມໄຖ່ເນາະ. ໄປແລ້ວພີ່ນ້ອງເນາະ ກະພໍຮູ້ຄ່າວໆເນາະ ໄປທາງໃຫ້ທາງອ້າຍຈັນເນາະ ອ້າຍບຸນເພິ່ນສຳພາດຖາມໄຖ່ເບິ່ງພີ່ນ້ອງເນາະ. ເພິ່ນຫາກະມາຮອດພີ່ນ້ອງເອີຍເນາະ. ພີ່ນ້ອງ ລັບ ຈັບພາບລັບຕາ ວ່າຈັນນີ້ຮູ້ດີເດ້ ແຕ່ລຸຍ ແຕ່ວ່າລົງມາງຽວ ຂຶ້ນມານີ້ ຫາມສົບຫາມຫຍັງໄປ ກໍວ່າຈັນ ແມ່ລົງ ເນາະ ຖືພາຄາທ້ອງ ແຕ່ລູກມາກໍຊິ ເຮົາຕອນນັ້ນເພິ່ນສຸດແລ້ວນະ ແລ້ວຄ່ອຍມາ ແລ້ວກໍຕາມ ບໍ່ຄິດວ່າເຮົາຊິໄດ້ຊ່ອຍເຮົາທີ່ ຈົບແລ້ວໃນເລື່ອງ ມາເອົາລູກເອົາຜົວຢູ່ ໄປຈົນໄດ້ເຮືອນໄດ້ຊານໄດ້ກິນໄດ້ນອນອີກ ວ່າຊິຈົບແລ້ວ ມັນບໍ່ຈົບອີກ ມັນໂດນຍາວຊາວຮືດໄປອີກ ກໍຢາກໃຫ້ນັ້ນແດ່ແຫຼະ ຕໍ່ໄປກໍຢາກໃຫ້ມີຫຍັງກໍອົດທົນແດ່ນະ. ມີແຕ່ນ້ອງໆກໍຊິເອົາຜູ້ໃດມາຢູ່ນຳກໍໃຫ້ບອກເພິ່ນດີໆເນາະ ບາດນີ້ເນາະ. ແຕ່ວ່າແນະນຳທັງລູກທັງຜົວຕື່ມອີກເນາະ ວ່າເຮືອນນີ້ເປັນປະມູນ ຢ້ານວ່າຜູ້ຜົວເຂົ້າໃຈວ່າ ໂອ້ຍ. ສະພີ່ນ້ອງເນາະ ເດໃຫ້ອ້າຍເພິ່ນສຳພາດເນາະ ເຮົາກໍຊິໄດ້ລົງຄລິບຊະກ່ອນ ໄປ ໄປຍາວວະ ໄປເນາະ ສະບາຍດີເດີເນາະ ໄປຫາລົງຄລິບກ່ອນເຮົາກໍໄດ້ນະ. ດຽວອອກກ່ອນເນາະ. ໂດຍ. ໄດ້ໄປ ໄດ້ຢູ່ບໍ່? ໄດ້ຢູ່ເນາະ ບຸອົງນີ້ບໍ່? ໄປ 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 ບັດນີ້ໄປ ເນາະ. ໄປ ໄປ ໄປ. ໂດຍເນາະ. ໂດຍ ໂດຍ. ໄປກັນເດີເນາະ. ໂດຍ ໂດຍ. ໂອ້ ເນາະ ໄປກ່ອນ. ໂດຍ ໂດຍ ໂດຍ. ຮະ? ໄດ້ເຄື່ອງມາກ່ອນກໍໄດ້. ເພາະວ່າສັ່ງໄມ້ກັບສັ່ງແບບນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ ມາຫົກອັນ ຫົກຄົນ ຫົກຄົນ ຫຼາຍຄົນຢູ່ເດ້ ຫຼາຍຄົນຢູ່. ເຫັນແລ້ວມັນຄັກວ່າຊັ້ນ. ໃຊ້ຢູ່ ໃຊ້ຂອງອາຈານລາວ. ຄັກຢູ່ ແໜ້ນຢູ່ເນາະ ມັນເປັນແບບແໜ້ນໆ. ປະມານ 500 ບາດ. ແມ່ນ 500 ບາດ. ໄປຊະເຮົາ ໄປເນາະ ໄປເດີ ໄປເດີ ໂດຍ ໂດຍເນາະ ສະບາຍດີ. ໄປເຮົາເນາະ ຢູ່ໃກ້ແທ້. ໂອ້ຍ ແມ່ນອີກແລ້ວບໍ່? ໂອ້ຍ ແລ້ວເດີ. ຮະ? ໂອ້ຍ ແລ້ວ ມັນມີຫຍັງບໍ່? ເອົາເລີຍບໍ່ນີ້? ເອົາຂ້ອຍກ່ອນກໍໄດ້. ເອົາໄປສອງເລີຍ. ເອົາໄປສອງເລີຍ. ເອົານີ້ແຫຼະນີ້ ໜັງກຳລັງເຂັ້ມຂຸ້ນ ພີ່ນ້ອງເອີຍເນາະ. ໂອ້ຍ ລົງໄດ້ບໍ່ ບໍ່ຊິ? ໄດ້ ຈະບຸນໄປຢູ່ຊິ. ພີ່ນ້ອງເອີຍເນາະ ກໍຖືວ່າເລື່ອງລາວຈົບໄປດ້ວຍດີ ພີ່ນ້ອງເອີຍເນາະ. ຈົບໄປດ້ວຍດີເດີພີ່ນ້ອງເດີ ເລື່ອງລາວຕົວນີ້ເນາະ. ໂດຍ ຄຸຍກັນແບບເຂົ້າໃຈ ແບບບໍ່ໄດ້ມີປາກຖຽງກັນ ແບບຄັດຄ້ານອີ່ຫຍັງກັນນະ ແບບ ໂດຍ ໂອເຄ ພີ່ນ້ອງເອີຍເນາະ. ອີກທັງຝ່າຍ ອັນ ທາງ ຝ່າຍຜູ້ ນ້ອງໄຊຊີ້ນະ ຄືເພິ່ນອ່ອນ ຄືເພິ່ນຍອມຢ່າງດຽວວ່າຊັ້ນຊະ. ໂດຍ ເພິ່ນສຳນຶກ ຄັນຊິເວົ້າແລ້ວກໍ ເນາະ ສຳນຶກຜິດເນາະ. ຄືເພິ່ນ ການກະທຳທີ່ເພິ່ນເຮັດໄປມື້ນັ້ນນະ ຍ້ອນຄວາມຮູ້ບໍ່ເຖິງການ ແລ້ວກໍອາລົມຊົ່ວວົບເນາະ. ຮູ້ເທົ່າບໍ່ເຖິງການ ເນາະ ຮູ້ເທົ່າບໍ່ເຖິງການ ແລ້ວກໍອາລົມຊົ່ວວົບ ແລ້ວກໍແບບທີ່ເຮັດໃຫ້ຕັດສິນໃຈໄປຊັ້ນນະນະ. ມານີ້ກໍເພິ່ນກໍ ຍອມ ໃຊ່ ຜິດ ບໍ່ວຽດອອກໄປໄດ້ບໍ່? ຮະ? ບໍ່ວຽດໄດ້. ເອົ້າ ເຂດຍ່າງມານອກພີ້ ນີ້ນະ ເດ້. ແລ້ວກໍຍອມຜິດຍອມແມ່ນເບິດທຸກຢ່າງ ແລ້ວກໍແຕ່ງຂັນຫ້າຂໍຂະມາລາໂທດທາງ ໂດຍ ບ່າວຕຽງ ເປັນຫຍັງເນາະ. ໃນນະຕອນນັ້ນນະ ເຫັນປ້າບ່າວຕຽງລາວກໍເກືອບນ້ຳຕາລ່ວງເລີຍ ພີ່ນ້ອງເອີຍເນາະ. ແມ່ນ ລາວຊຶ້ງຫັ້ນນະ ຊຶ້ງນ້ຳໃຈຂອງທາງ ຄືເວົ້າແຫຼະເນາະ ແບບວ່າຄົນເຮັດຜິດແລ້ວຮູ້ຈັກສຳນຶກຊີ້ນະເນາະ. ແມ່ນ ແລ້ວກໍໃຫ້ອະໄພ ພີ່ນ້ອງ ທາງບ່າວຕຽງ ໂດຍ ລາວກໍບໍ່ໄດ້ອັນ ອີ່ຫຍັງຫັ້ນນະ ໂກດເຄືອງຖືໂທດ ຖືໂທດເນາະ. ບໍ່ໄດ້ຖືໂທດ ໂກດເຄືອງ ໂກດເຄືອງ ເອົາຂ້ອຍເວົ້າໃຫ້ກໍໄດ້ນະ. ໂອ້ຍ ຢ້ານຂ້ອຍກໍເວົ້າບໍ່ເປັນເນາະ. ຄືເວົ້າແຫຼະ ຄືເຮົານະ ແບບວ່າເຮົາ ສິ່ງທີ່ເຮົາໄປມື້ນັ້ນກໍຄືບ່າວຕຽງລາວເວົ້າສູ່ຟັງຫັ້ນແຫຼະ ພີ່ນ້ອງເນາະ. ໂດຍ ຄືມີແຕ່ໄປໃຫ້ເພິ່ນໄດ້ຊີ້ນະ. ໂດຍ ບໍ່ໄດ້ມີ ບໍ່ໄດ້ຜົນເສຍອີ່ຫຍັງ ແຕ່ວ່າຄືໄປຄຸຍໃຫ້ເພິ່ນໄດ້ທຸກຢ່າງ ຢ່າງ ແຕ່ວ່າລາວການກະທຳຂອງລາວເຮັດໄປຊັ້ນຊີ້ນະ. ບັດນີ້ ໂດຍ ກະຄືເວົ້າແຫຼະ ພີ່ນ້ອງເອີຍ ເພິ່ນກະຍອມຜິດຍອມແມ່ນທຸກຢ່າງນະ ວ່າແລ້ວກັນເນາະ. ໂດຍ ເວົ້າໄວ້ສັ້ນໆຊະເນາະ. ໂດຍ ຄືແບບ ຄືທຸກຢ່າງລົງໂຕໄປແລ້ວເນາະ ແຕ່ວ່າເລື່ອງລາວລາຍລະອຽດກະທາງນຳບ່າວຕຽງ ພີ່ນ້ອງເນາະ. ໂດຍ ທາງບ່າວຕຽງນີ້ຈະໂອເຄ ໂດຍ ລະອຽດເບິດທຸກຢ່າງເລີຍ ພີ່ນ້ອງເອີຍເນາະ. ຢູ່ໃນມ້ວນຫັ້ນເລີຍ. ໂດຍ ຄືທຸກຢ່າງແມ່ນຄົບທຸກອັດຖະລົດນະ ວ່າແລ້ວກັນ. ໂດຍ ມີທຸກເຫດການ ທຸກເຫດການ ທຸກເຫດການເລີຍ. ຄືແບບວ່າໃນນະຕອນນັ້ນເນາະ ຕອນແລກກະເພາະວ່າຄືໃຫ້ທາງບ່າວຕຽງເພິ່ນຖ່າຍສະເພາະບ່າວຕຽງເນາະ. ໂດຍ ຄລິບນັ້ນນະນະ ແບບວ່າ ເພາະວ່າບັດນີ້ທາງໃນບ້ານເພິ່ນແບບ ຄືລາວກໍຖ່າຍເກັບຫຼັກຖານໄວ້ເນາະ. ໂດຍ ກໍວ່າບໍ່ໃຫ້ມັນນັ້ນນະ ພີ່ນ້ອງເອີຍ. ກໍຖືວ່າໂອເຄແລ້ວບາດນີ້ ພີ່ນ້ອງເອີຍເນາະ. ລົງໂຕກັນຮຽບຮ້ອຍແລ້ວ ບໍ່ມີຫຍັງ. ຖືວ່າກໍເວົ້າໄປໄດ້ດີ ພີ່ນ້ອງເອີຍເນາະ. ກໍບໍ່ໄດ້ ໂດຍ ບໍ່ໄດ້ມີຄຳຫຍາບຄຳອີ່ຫຍັງດອກເນາະ. ຖືວ່າເຮົາຄຸຍກັນໄປໄດ້ດີ ຕົກລົງກັນໄປໄດ້ດີເລີຍ ບໍ່ໄດ້ມີອີ່ຫຍັງແບບວ່າຂັດຄ້ານກັນເນາະ. ໂດຍ ໂຕ້ຖຽງກັນຊີ້ນະ ກໍອ່ອນຍອມເບິດເນາະ. ຍອມເບິດທຸກຢ່າງ. ໂດຍ ໂດຍ ອອກມາກ່ອນໃຊ້ ຊ່ອງໄປເດ້. ວ່າກຳລັງແລ້ວກີ້ນີ້ແຫຼະເນາະ. ແມ່ນ ກຳລັງແລ້ວມື້ກີ້ນີ້ແຫຼະ ພີ່ນ້ອງ ກຳລັງຄຸຍແລ້ວ ຖືວ່າໃຊ້ເວລາເນາະ ໃຊ້ເວລາດົນເຕີບຢູ່ພໍສົມຄວນ ເກືອບ 2 ຊົ່ວໂມງປາຍພຸ້ນແຫຼະເນາະ 2 ຊົ່ວໂມງປາຍ. ດົນເຕີບຢູ່. ແມ່ນ 2 ຊົ່ວໂມງປາຍ ເພື່ອເພິ່ນຊິສັ່ງສອນແດ່ ໂອ້ ເພື່ອ ອົບຮົມສັ່ງສອນແດ່ຫັ້ນແຫຼະ. ມັນກໍຖືວ່າທັງເນາະ ທັງອັນການຈັດຕັ້ງ ຫຼືວ່າທັງໃນບ້ານ ແມ່ນ ເພິ່ນກໍເວົ້າໄດ້ດີຂະໜາດເດ້. ແມ່ນ ພີ່ນ້ອງ ຍອມຮັບເນາະ ຊົມເຊີຍຢູ່ເດ້ ແມ່ນເນາະ. ແບບເພິ່ນເວົ້າປາແບບ ກໍເປັນກາງນະ ແບບກາງ ໂອເຄ ເພິ່ນເວົ້າ ທັງສອງກ້ຳສອງຝ່າຍ. ຖືວ່າຫຼາຍຄົນເນາະ ທາງທີມງານເຮົາກໍມື້ນີ້ກໍມາກັນຫຼາຍຄົນຢູ່ພີ່ນ້ອງເອີຍເນາະ. ທີມງານເຮົາກໍຫ້າຄົນ ຫ້າຄົນ ຫ້າຄົນ ໄດ້ມາເປັນກຳລັງໃຈໃຫ້ກັນ ແລ້ວກໍມາເປັນຫູເປັນຕາ ມາເປັນພະຍານນຳກັນເນາະ. ໂດຍ ສັກຂີພະຍານເນາະ. ແບບວ່າຖ່າຍຄລິບໃຫ້ພີ່ນ້ອງເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ກໍມາກັນຫຼາຍໆຄົນ ຄືວ່າແຫຼະ ມັນກໍດີວ່າຊັ້ນຊະເນາະ. ໂດຍ ດຽວເຮົາໄປລົງຄລິບໃຫ້ພີ່ນ້ອງເບິ່ງກ່ອນ ເພາະວ່າຍັງ ນີ້ກໍຍັງບໍ່ທັນໄດ້ລົງເລີຍພີ່ນ້ອງ ກຳລັງແລ້ວເນາະ. ໂດຍ ກຳລັງແລ້ວນີ້ແຫຼະ ແຕ່ວ່າເວົ້າເລື່ອງດິນນີ້ເນາະ ເລື່ອງດິນເລື່ອງດອນ ຫຼືວ່າທາງນ້ອງແຕນີ້ຍັງມີສິດຢູ່ຄືເກົ່າພີ່ນ້ອງເນາະ. ໂດຍ ຄືຕັດຊື່ນ້ອງໄລອອກ ຕັດຊື່ນ້ອງໄລອອກ ແລ້ວຍັງມີຊື່ນ້ອງແຕກັບນ້ອງໆຄືເກົ່າ. ໂດຍ ເພາະວ່າໃຫ້ລາວ ໃຫ້ນ້ອງແຕເປັນເສົາຫຼັກກ່ອນຊີ້ນະ. ແມ່ນ ຄືທາງນ້ອງໆເພິ່ນຍັງນ້ອຍຢູ່ເນາະ. ທາງນ້ອງເພິ່ນຍັງນ້ອຍຢູ່ແຫຼະ ວັນນີ້ເພິ່ນກໍເລີຍເອົາຊື່ນ້ອງແຕເປັນເສົາຫຼັກກັນກ່ອນ. ໂດຍ ແລ້ວກໍຄືມີສິດເບິດນະ ໃນທັງນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກເນາະ. ໂດຍ ສີ່ຄົນນີ້ພີ່ນ້ອງເນາະ. ແຕ່ມັນຄືທາງນ້ອງໄລແຫຼະ ແມ່ນບໍ່ມີສິດແລ້ວບາດນີ້ເນາະ. ໂດຍ ຕັດອອກແລ້ວ ຕັດອອກແລ້ວ. ແຕ່ວ່າເລື່ອງເພິ່ນໄປຢູ່ໃສນີ້ເຮົາຍັງບໍ່ຮູ້ເນາະ. ໂດຍ ເພິ່ນຊິໄປຢູ່ໃສ ຢູ່ໃສເຮົາຍັງບໍ່ຮູ້ ຍັງບໍ່ຈັກນຳໂຕນີ້ເນາະ. ແມ່ນ ເລື່ອງໂຕນີ້ແມ່ນທາງນ້ອງໄລບໍ່ມີສິດແລ້ວກັບທາງ ຄືທາງແບບພໍ່ແມ່ຊີ້ນະ ກໍບໍ່ໄດ້ມີສິດກ່ຽວຂ້ອງຫຍັງກັບເຮືອນນີ້ເນາະ. ໂດຍ ບໍ່ໄດ້ມີຫຍັງສ່ວນກ່ຽວຂ້ອງກັນເລີຍພີ່ນ້ອງໃນບັດນີ້ເນາະ. ແຕ່ວ່າເລື່ອງລູກເລື່ອງເຕົ້ານະ ກໍຍັງຮັກແພງກັນຄືເກົ່າພີ່ນ້ອງເນາະ ແຕ່ວ່າບໍ່ມີສິດກັບເຮືອນຫຼັງນີ້ຊື່ໆເນາະ. ໂດຍ ຄືລູກເຕົ້າກໍຍັງຮັກແພງກັນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ບໍ່ໄດ້ມີຫຍັງ ມີຫຍັງກໍເບິ່ງແຍງກັນຄືເກົ່າປົກກະຕິນະ. ຄືທາງນ້ອງໄຊ ແມ່ນ ຄືທາງນ້ອງໄຊກໍລາວກໍລູກເມຍ ກໍຄືວ່າ ແຕ່ວ່າຫາກເພິ່ນຊິຢູ່ບໍ່ ຫຼືຍັງບໍ່ຢູ່ ໂຕນີ້ເຮົາຍັງບໍ່ໄດ້ຖາມນ້ອງຕຸກເນາະ ເພິ່ນຊິຢູ່ກັບ ເພິ່ນຊິຢູ່ບໍ່ ຫຼືວ່າເພິ່ນຊິບໍ່ຢູ່ບໍ່ ຫຼືວ່າຈັ່ງໃດ ວ່າໄວ້ໃຫ້ນ້ອງໃຫ້ນຸ່ງຢູ່ບໍ່ ຫຼືວ່າຈັ່ງໃດ ຍັງບໍ່ໄດ້ຖາມເພິ່ນໂຕນີ້ພີ່ນ້ອງເນາະ. ເພິ່ນພໍແລ້ວປຸບເພິ່ນກໍເມືອເດ້. ເພິ່ນກໍບໍ່ໄດ້ເວົ້າຫຍັງ ລາວກໍຊິຢູ່ຫັ້ນຄືເກົ່າແຫຼະ ເພາະວ່າລາວບໍ່ມີໝ່ອງຢູ່ເນາະ. ແມ່ນ ຄືເພິ່ນມີ ຄືທາງນ້ອງຕຸກກະ ຄືທາງນ້ອງໄຊກະ ລາວກະຢູ່ໄດ້ນະ ຢູ່ນຳລູກນຳເມຍຊີ້ນະ ແຕ່ວ່າບໍ່ມີສິດຊິໄປຫຍຸ້ງກ່ຽວອີ່ຫຍັງກັບດິນກັບເຮືອນຫຼັງນັ້ນຊີ້ນະ. ໂດຍ ຢູ່ນຳລູກນຳເມຍກະຢູ່ໄປຊີ້ນະເນາະ. ແມ່ນ ປະມານນັ້ນແຫຼະພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະມີແຕ່ວ່າເບິ່ງກ່ອນເດີພີ່ນ້ອງເອີຍ ເນາະ ຫຼັງຈາກມາເນາະ ສະບາຍດີເດີເນາະ ສະບາຍດີເທື່ອໜຶ່ງ. ເປັນຈັ່ງໃດຊຸມເຈົ້າ? ໄປກິນເຂົ້າ ໄປກິນເຂົ້າ. ໂອ້ ຫິວເຂົ້າຫິວນ້ຳຄືກັນ ແລ້ວກິນຂະໜົມພີ່ນ້ອງເນາະ ພໍດີວ່າໄດ້ປັ້ນທ້ອງແລ້ວກິນນີ້. ກໍ FC ກໍດີເດ້ພີ່ນ້ອງເນາະ ເພື່ອຢາກໃຫ້ກັບທັງ FC ຫຼາຍໆເນາະ ທ່ານເພິ່ນຮັບຮູ້. ແມ່ນ ເພາະວ່າຄືເລື່ອງນີ້ນະ ມັນຈົບໄປແບບນີ້ວ່າຊັ້ນນະພີ່ນ້ອງເອີຍເນາະ. ຟັງເບິ່ງບາດນີ້ກໍໄດ້ເນາະ ວ່າຊິເປັນຈັ່ງໃດ. ໂດຍ ໃນເລື່ອງລາວຂອງທາງອັນນີ້ນະ ຄືທາງໃນຕຽງເພິ່ນກໍພໍແລ້ວເນາະ. ແມ່ນຊິວ່າຈົບບາດນີ້ເນາະ. ພໍແລ້ວພີ່ນ້ອງເອີຍ. ອັນນີ້ບ້ານເຮືອນກໍເປັນຂອງທາງນ້ອງແຕເນາະ ນ້ອງຕຸກ ຕິກ ມິກເນາະ ແມ່ນບໍ່? ແມ່ນ. ອັນນີ້ຄືທາງນ້ອງໄລ ນ້ອງຊາຍນີ້ບໍ່ມີສິດ ເບິດສິດໃນບ້ານຫຼັງນັ້ນ ແລ້ວກໍດິນພີ່ນ້ອງເອີຍເນາະ. ບໍ່ມີຫຍັງ ບໍ່ມີຫຍັງເລີຍບາດນີ້. ບໍ່ມີຫຍັງຈັກ ແຕ່ວ່າ ເນາະ ຄືເປັນຜູ້ເປັນຜົວນີ້ກໍອາໄສນຳກັນໄດ້ ແຕ່ວ່າແບບຜິດຮ້າຍຖຽງກັນມານີ້ ພາຍໜ້ານີ້ ແມ່ນຊື່ນີ້ ຄຳວ່າໄດ້ເລີກກັນ ເວົ້າງ່າຍໆຊະ ຄຳໄດ້ເລີກກັນນີ້ບໍ່ມີສິດ ບໍ່ມີສິດ ທວງຖາມເອົາຫຍັງ. ແມ່ນ ບໍ່ມີສິດ ຄືທວງຖາມເອົາຊັບສົມບັດເນາະ. ຄືອາໄສຢູ່ນຳເມຍຊື່ໆເນາະ. ແມ່ນໆ ແຕ່ຄືເປັນລູກເຂີຍເນາະ. ແມ່ນ ແມ່ນ ໄປຢູ່ນຳພໍ່ເຖົ້າແບບນີ້ນະ ເຄີຍໄປຢູ່ມູນພໍ່ເຖົ້າ ປະມານນັ້ນພີ່ນ້ອງເອີຍເນາະ. ມັນຕ້ອງເປັນແບບນັ້ນຢູ່ແລ້ວພີ່ນ້ອງເນາະ FC ກໍຄືຊິເຫັນດີນຳຢູ່ໂຕນີ້ນະ. ແມ່ນພີ່ນ້ອງເນາະ. ນັ້ນແຫຼະພີ່ນ້ອງເອີຍ ເພິ່ນບອກວ່າໃຈໂມໂຫພາໂຕຕົກຕ່ຳເນາະ. ແມ່ນ ກໍເປັນແບບນີ້ແຫຼະ ແຕ່ວ່າເລື່ອງລາວມັນຈົບໄປແລ້ວ ກໍເຮົາກໍມາສະຫຼຸບບາດນີ້ ມາສະຫຼຸບ ແມ່ນ ກໍຄືທາງຝ່າຍຊາຍນີ້ຄືບໍ່ມີສິດຫຍັງເລີຍພີ່ນ້ອງເອີຍເນາະ. ແມ່ນ ບໍ່ມີສິດຫຍັງເລີຍ ເບິດສິດພີ່ນ້ອງເນາະ. ເມື່ອເບິ່ງໄປຟັງໄປບາດນີ້ກໍວ່າ ໃນຄວາມເປັນຈິງກໍທາງອ້າຍເພິ່ນກໍບໍ່ໃຫ້ແຈ້ງໄດ້ລະ ບໍ່ໄດ້ກໍແຈ້ງແລ້ວ. ແມ່ນ ບໍ່ໃຫ້ເຂົ້າມາ ຖ້າເຂົ້າມາ ສົມມຸດວ່າຍັງຝືນຢູ່ເນາະ ມັນມີບັນຫາຂຶ້ນມານະ ຕາມແກ້ເອງເນາະ ຕາມແກ້ເອງ. ແມ່ນ ພີ່ນ້ອງເນາະ ອ້າຍເພິ່ນກໍໄດ້ແຈ້ງແລ້ວລະ ພີ່ນ້ອງເນາະ. ອໍ ໄດ້ຂອງຝາກຂອງຕ້ອນມາແລ້ວເນາະ. ຂອບໃຈ ຂອບໃຈເດີ ຂອບໃຈ ຂ້ອຍຜູ້ລົງຄລິບໄດ້ບໍ່ນີ້? ໃຈເດີ ຂອບໃຈບໍ່ນີ້? ຍັງບໍ່ແລ້ວຢູ່ບໍ່? ເດ້ ຊິແລ້ວເດ້. ຂອບໃຈຫຼາຍເດີ ເດີ ນ້ຳຂ້ອຍຕົວນີ້ບໍ່? ລືມກຳ ລືມກຳ ເນາະ ບໍ່ໄດ້ໃຫ້ແນະນຳຂ້ອຍນີ້. ຄັນວ່າຊິບໍ່ຫິວເຂົ້າ ແຕ່ວ່າເຂົ້າມີບໍ່ແທ້ ນີ້ເດ້ ທາງເຮົາມື້ນັ້ນນີ້ ເດ້ລະ ລອງໄປກິນໝີ່ນັ້ນບໍ່? ໝີ່ອັນນັ້ນເຮົານີ້ ໄກ່ຕຸນ ໝີ່ແຊບເຈົ້ານະ. ເອີ ແມ່ນໆ ຫຼືວ່າເມືອໄດ້ບໍ່? ກິນອັນນີ້ ເຈົ້າວ່າຊິອີ່ມແລ້ວຈ້ະ ໄປກິນເຂົ້າຢູ່ຫັ້ນແຫຼະ ເຈົ້າວ່າຊິໄຄກວ່າກິນ ແກ້ບໍ່ນີ້? ແກ້ບໍ່? ເອົາ ຂະໜົມກໍຊື້ມາຫຼາຍແລ້ວບັດນີ້. ເອີ ກິນຂະໜົມກ່ອນ ກໍຈະຄ່ອຍກິນເຂົ້າ. ກິນຂະໜົມກ່ອນ ກິນຂະໜົມກ່ອນ. ດຽວເສຍນ້ຳໃຈເອົາໄດ້ຊື້ມາ. ຫຼືວ່າບໍ່ກິນວ່າຊັ້ນ? ໂອ້ຍ ຂ້ອຍບໍ່ກິນເບຍເດ້ ຂ້ອຍແກະປານນີ້ບໍ່ແຮງເລີຍ. ເຜີໆກິນຂະໜົມອີ່ມແລ້ວ ບໍ່ໄດ້ກິນປຸ້ນກໍມີ ມັນກໍບໍ່ຢາກອີກເນາະ. ເອົາໄວ້ເນາະ. ອໍ ມັນເປັນນ້ຳຕານ ມາພີ່ນ້ອງເດີ ກິນຂະໜົມກ່ອນ ຮອງທ້ອງພີ່ນ້ອງເອີຍເນາະ. ຫາກບໍ່ຄືເຂົ້າເນາະ. ແມ່ນ ກິນກໍບໍ່ຄືເຂົ້າ. ເພາະວ່າເພິ່ນເຮັດນະ ຂະໜົມຫຍັງເຮີ້ຍ? ຂະໜົມເຊືອກພັດບໍ່? ເຊືອກພັດບໍ່? ເອົ້າ ກ່ຽວໆເນາະ. ຄຳໃຫຍ່ເຮັດເຫ ລອ? ຫຍ້ຳນຳເຈົ້າຂອງ. ວ່າເຜື່ອຊິເຊົາມັນງ່າຍເດ້. ຍາມໜາວຄັບ ແມ່ນດີບໍ່? ຫຍ້ຳດີເຈົ້າຂອງບໍ່? ຄຳໃຫຍ່ໂພດ ຫຍ້ຳເລີຍ. ເພິ່ນວ່າຫຍ້ຳດີເຈົ້າຂອງ. ຫຍ້ຳກຸບເລີຍ. ໂອ້ຍເນາະ ຫຼັກກຸບ. ໂອ້ ແຊບຢູ່ເດ້. ແມ່ນໆ ເບິ່ງພີ່ນ້ອງເນາະ. ໂອ້ ຖືວ່າໃຊ້ເວລາດົນເຕີບເນາະ. ແມ່ນ ແລ້ວເຈົ້າເມືອບໍ່? ເມືອໄດ້ ເຮົາໄດ້ເນາະ ມັນຄ່ຳໄດ້ ເມືອໄດ້. ມີວຽກໄປໃສຕໍ່? ມີວຽກ ບໍ່ມີແລ້ວມື້ນີ້ ມື້ນີ້ບໍ່ມີ ມື້ນີ້ມີແຕ່ຊິກັບບ້ານເນາະ. ແມ່ນ ກັບບ້ານ ເປັນໄດ້ຄືກັນເບິດ ມື້ຊານພຸ້ນແຫຼະ ມື້ໃໝ່ພຸ້ນແຫຼະ ເຮົາຈຶ່ງເລີ່ມເນາະ ເລີ່ມການເລີ່ມງານໃໝ່. ມື້ນີ້ເຮົາກະກັບສິ່ງນີ້ເບິດມື້ແລ້ວ ວ່າມາອຸບອັນສັກສີພະຍານນຳກັນເບິດມື້ພຸ້ນເນາະ. ແມ່ນໆ ເປັນສັກຂີພະຍານນຳທັງຂອງອ້າຍຕຽງ ໄດ້ຮັບຮູ້ທັງຊ່ອງອ້າຍຕຽງແດ່ ທັງຊ່ອງທັງທີມງານຫຼາຍໆຊ່ອງແດ່. ແມ່ນເນາະ ຫຼາຍຄົນ FC ກໍຢາກຮູ້ ຢາກຮູ້ ກໍໂທມາສະນັ້ນດູພີ່ນ້ອງເອີຍເນາະ. ຢາກຮູ້ຈັກເນາະ. ແມ່ນ ຮູ້ຈັກ ລົງຄລິບບໍ່? ບາງເທື່ອເຮົາກໍຖ່າຍຄລິບຢູ່ເນາະ. ຄວາມຄືບໜ້າເປັນແນວໃດວ່າຊັ້ນນະ. ໂອ້ ເຮົາກໍຢາກມັນຢູ່ ແຕ່ວ່າມັນຕ້ອງຕາມຂັ້ນຕອນມັນເນາະ. ແມ່ນໆໆໆ ອັນນີ້ນະ ເບິ່ງວ່າຈິດຕ້ອງກິນອີກວ່າ. ຮະ ແປັບໜຶ່ງເດ້. ເຮົາຊິຂໍຕົວໄປກ່ອນເດີພີ່ນ້ອງເດີ. ມີທັກທາຍກັນຢູ່ບໍ່? ໄດ້ເນາະ FC ທັກທາຍ ມາຫຼາຍ ພີ່ນ້ອງເນາະ. ໂດຍ ໂດຍ ສະບາຍດີເດີ ສະບາຍດີ ສະບາຍດີເນາະ. ສະບາຍດີ ຍັງບໍ່ສະບາຍດີບໍ່? ຂ້ອຍຍັງຢູ່ເດ້ ຂ້ອຍຍັງ ວິນາທີຍັງບໍ່ໄດ້ເນາະ ເອົາອີກຈັກໜ້ອຍໜຶ່ງເນາະ. ຈັກນາທີບໍ່ຈິດ? ເປັນໄດ້ເຮີ້ຍ. ໃຊ່ ນາທີໜຶ່ງ. FC ເພິ່ນໃຫ້ກຳລັງໃຈນະ. ຖືວ່າເປັນແບບ ຄືລະຄອນກໍແບບເຂັ້ມຂຸ້ນນະເນາະ ຕິດທັອບໜຶ່ງເລີຍພີ່ນ້ອງເນາະ. ເຮົາບໍ່ມີຄົນເຂົ້າມາເບິ່ງດອກກິນ ວ່າຫຼາຍ ຂອງຂ້ອຍກໍຍັງບໍ່ມີຄົນມາເບິ່ງຄືກັນ. ເປັນແນວໃດເນາະເອີຍ ຊ່າງເປັນ. ເລີ່ມໃໝ່ໄໝ? ເລີ່ມໃໝ່ໄໝ? ເລີ່ມ ບໍ່ມີໃຜ ເລີ່ມ ຄັນຊິເລີ່ມ ມີຄົນເບິ່ງ ມີແຕ່ ບໍ່ມີບໍ່? ຄລິບນີ້ ເບິ່ງໄປພີ່ນ້ອງເອີຍເນາະ ບັດນີ້ ນີ້ກໍຖືວ່າສຳເລັດແລ້ວ ແມ່ນ ສຳເລັດແລ້ວ ລຸ້ນແທ້ວ່າ ການງານ ເນາະ. ລຸ້ນ ລຸ້ນແລ້ວແບບບໍ່ມີຜູ້ເບິ່ງບໍ່? ສະຫຼຸບເອົາໄວ້ເປັນທີ່ຮຽບຮ້ອຍແລ້ວ ມີຫຼາຍຊ່ອງ ເຮົາເອງກໍຄືວ່າແຫຼະ ເພິ່ນຊິໄດ້ໄປວຽກທາງອື່ນ. ແມ່ນ ທາງໃດເພິ່ນກໍຊິໄດ້ໄປວຽກທາງອື່ນຄືກັນ ບັດນີ້ເນາະ. ກໍຖືວ່າຈົບພີ່ນ້ອງເນາະ ຈົບແລ້ວກໍເຄຍຈົບເບິດທຸກສິ່ງທຸກຢ່າງບັດນີ້. ນັ້ນແຫຼະ ມີແຕ່ໃນເລື່ອງລາວກະເຫັນທາງນ້ອງໄຊເພິ່ນຂໍເຂົ້າມາເນາະ ຂອງທາງ ໂດຍ ໄອ້ຕຽງນີ້ກະເອົາ ກະໂອເຄຢູ່ເນາະ ເຖິງຊິແບບວ່າບໍ່ໄດ້ອັນນ່າ ເຮົາກະບໍ່ຮູ້ດອກວ່າຊິເປັນຈັ່ງໃດເນາະ ແຕ່ວ່າໃນຄວາມເປັນຈິງກະທາງອ້າຍລາວກະບໍ່ໄດ້ວ່າຕ້ອງການຂັນ ປານນັ້ນເນາະ ຂໍພຽງແຄ່ວ່າຂໍໂທດເນາະ ບໍ່ເຖິງວ່າຂັ້ນ ແຕ່ວ່າກໍຄືວ່າແຫຼະພີ່ນ້ອງເອີຍເນາະ ມັນແລ້ວແລ້ວໄປ ມັນແລ້ວກໍແລ້ວໄປພີ່ນ້ອງເອີຍເນາະ. ອ້າຍເພິ່ນວ່ານະ ຂໍແຄ່ຮູ້ສຶກຜິດເນາະ ແລ້ວກໍບໍ່ເຮັດກັບໃຜອີກຫັ້ນນະ ບໍ່ເຮັດກັບໃຜອີກເທົ່ານັ້ນ. ແມ່ນ ແຕ່ວ່າຄືຈັ່ງອ້າຍເພິ່ນເວົ້າແຫຼະເນາະ ບາງເທື່ອເອົາໄປມີດໄປແທງໄປຂ້າຜູ້ອື່ນກໍເປັນໂທດເປັນໜີ້ອີກເນາະ ເທື່ອລູກເຕົ້າເດ້ ຢູ່ກັບໃຜ ໂອ້ຍ ນະ ສຳຄັນ ສຳຄັນທີ່ສຸດ. ແມ່ນ ຫ້າມເຮັດ ຫ້າມເຮັດເດັດຂາດ. ແມ່ນນະພີ່ນ້ອງເອີຍເນາະ. ເກັ່ງກໍບໍ່ດີເນາະ ບໍ່ເກັ່ງກໍບໍ່ດີພີ່ນ້ອງເອີຍເນາະ. ແມ່ນ ເສຍຫາຍທັງສອງຝ່າຍເນາະ. ແມ່ນ ເສຍຫາຍ ເສຍຫາຍ. ໄປຊະເນາະ ເວລາເຮົາກະຊິເໝາະສົມແລ້ວພີ່ນ້ອງເນາະ ດົນແລ້ວເນາະ ຈະໄດ້ຂໍຈົບຄລິບໄປກ່ອນ. ຈະຕໍ່ມາບໍ່ນີ້? ແມ່ນ ຕໍ່ມາ. ຕໍ່ມາແຕ່ພຸ້ນ ຍັງບໍ່ທັນຮອດເວລາມັນປານໃດ ກໍໄດ້ ແມ່ນ ໄດ້ຈົບສາກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳວ່າຄຳຈາໃດ ທາງບໍ່ສະດີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳເນາະ. ສຳລັບຄລິບນີ້ອຳລາໄປກ່ອນເນາະ ຝາກກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເດີ. ອຳລາໄປກ່ອນເນາະ ສຳບາຍດີ ສຳບາຍດີພີ່ນ້ອງເອີຍເນາະ.